ພິທີປິດອົບຮົມຫັດແອບການທະຫານການເມືອງໃຫ້ກອງຫຼອນກຸ່ມບ້ານແຊ່ ເມືອງວຽງຄຳ ແຂວງຫຼວງພະບາງ ໄດ້ຈັດຂຶ້ນໃນທ້າຍເດືອນພະຈິກຜ່ານມານີ້ ໂດຍການເປັນປະທານຂອງສະຫາຍ ສອນສັກ ສຸລິເສີມ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີສະຫາຍພັນໂທ ທອງພັນ ພົມສະຫວັດ ຄະນະປະຈຳພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງວຽງຄຳ, ມີບັນດາກຳມະການພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ພະແນກການ, ຂະແໜງການທີ່ກ່ຽວຂ້ອງ, ອົງການປົກຄອງເກົ້າບ້ານ ແລະ ນັກຝຶກອົບຮົມເຂົ້າຮ່ວມ. ສະຫາຍຮ້ອຍເອກ ສົມລິດ ອ່ອນສະຫວາດ ຫົວໜ້າຂະແໜງການທະຫານທ້ອງຖິ່ນ ໄດ້ຜ່ານບົດສະຫຼຸບການອົບຮົມຫັດແອບ, ໄດ້ຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ບົດຮຽນທີ່ຖອດຖອນໄດ້ ພາຍຫຼັງອົບຮົມຫັດແອບເປັນເວລາ 7 ວັນ, ເຊິ່ງໃນນີ້ໄດ້ອົບຮົມພາກການເມືອງ 1 ວັນ, ພາກສິລະປະຍຸດ 3 ວັນ, ພາກຍຸດທະວິທີ 3 ວັນ, ມີອ້າຍນ້ອງກອງຫຼອນເຂົ້າຮ່ວມອົບຮົມທັງໝົດ 28 ສະຫາຍ. ສະເລ່ຍຜົນໄດ້ຮັບພາກການເມືອງກວມເອົາ 96 ສ່ວນຮ້ອຍ, ພາກສິລະປະຍຸດ 98 ສ່ວນຮ້ອຍ, ພາກຍຸດທະວິທີ 94 ສ່ວນຮ້ອຍ, ພາກປະຕິບັດຍິງລູກປືນແທ້ ມີນັກຍິງຂັ້ນເກັ່ງ 10 ສະຫາຍ ກວມເອົາ 35 ສ່ວນຮ້ອຍ, ກາງ 14 ສະຫາຍ ກວມເອົາ 50 ສ່ວນຮ້ອຍ ແລະ ຄາດໝາຍ ສີ່ສະຫາຍ ກວມເອົາ 14 ສ່ວນຮ້ອຍ. ພິທີຍັງໄດ້ມອບໃບຂອບໃຈໃຫ້ອົງການປົກຄອງບ້ານທັງເກົ້າບ້ານ ທີ່ໃຫ້ການສະໜັບສະໜູນ, ອຸ້ມຊູຊ່ວຍເຫຼືອ, ເຮັດໃຫ້ການອົບຮົມຫັດແອບໃນຄັ້ງນີ້ບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ໂອກາດນີ້ ສະຫາຍ ສອນສັກ ສຸລິເສີມ ປະທານພິທີ ໄດ້ມີຄຳເຫັນໂອ້ລົມກ່າວປິດການອົບຮົມຫັດແອບ ແລະ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນບ້ານອົບຮົມຫັດແອບຄັ້ງນີ້. ພ້ອມທັງຮຽກຮ້ອງໃຫ້ນັກຝຶກອົບຮົມຈົ່ງນຳເອົາເນື້ອໃນຈິດໃຈຂອງບ້ານອົບຮົມໄປຈັດຕັ້ງປະຕິບັດໃຫ້ສອດຄ່ອງກັບສະພາບຕົວຈິງຂອງທ້ອງຖິ່ນ, ເພື່ອຮັບປະກັນເຮັດໃຫ້ຂອບເຂດຮັບຜິດຊອບມີຄວາມເປັນລະບຽບຮຽບຮ້ອຍ ແລະ ສະຫງົບປອດໄພ.